ສະບາຍດີທຸກຄົນ, ເມືອງເຟືອງທີ່ເຮົາຈະໄປກະໃຊ້ເວລາຢູ່ປະມານ 1 ຊົ່ວໂມງກັບ 52 ນາທີເນາະ, ຕົກຢູ່ເປັນ 120 ກິໂລ. ສະຖານທີ່ເຮົາມາກໍຄືເມືອງເຟືອງເນາະ, ເປັນສະຖານທີ່ໝູ່ບ້ານນ້ອຍໆເນາະ ທີ່ມີສາຍແມ່ນ້ຳຜ່ານກາງເນາະ, ແລ້ວກໍຈະມີທຸລະກິດທີ່ເຂົາເຈົ້າເຮັດກໍຄືເຮືອນແພໃຫ້ຄົນມາທ່ຽວຊົມເນາະ, ພັກເຊົາ ຫິວໃຈເວລາເຮົາໄປທ່ຽວໄປຫຍັງເນາະ. ສະຖານທີ່ກໍຈຸດເດັ່ນໆຂອງເມືອງເຟືອງກໍຄືມີແມ່ນ້ຳ ແລ້ວກໍພູເຂົາອ້ອມຮອບ. ເຊິ່ງຈຸດທີ່ຂ້ອຍເດີນທາງນັ້ນກໍຄືຈາກນະຄອນຫຼວງວຽງຈັນໄປຫາເມືອງເຟືອງ. ແລະກໍທຸກຄົນທີ່ມາທີ່ນີ້ກໍມີຈຸດປະສົງນັ້ນກໍຄືການພັກຜ່ອນ, ພາຄອບຄົວ, ພາໝູ່ຄູ່, ພາແຟນມາທ່ຽວເນາະ. ກິດຈະກຳກໍມີຫຼາກຫຼາຍໃຫ້ເລືອກເນາະ, ບໍ່ວ່າຈະເປັນການຕຶກປາ, ຊິດເບັດເນາະ, ແລ້ວກໍຂີ່ເຮືອລ່ອງໄປຕາມແມ່ນ້ຳຂຶ້ນໄປເນາະທຸກຄົນ.